ວາລະທີແປດ ພິຈາລະນາ ແລະ ຮັບຮອງການແຕ່ງຕັ້ງຮອງປະທານສະພາບໍລິຫານ ແລະ ກຳມະການສະພາບໍລິຫານ ເພື່ອປ່ຽນແທນຜູ້ທີ່ຄົບອາຍຸການ. ອີງຕາມບົດບັນທຶກກອງປະຊຸມສາມັນຜູ້ຖືຫຸ້ນປະຈຳປີ 2021 ຄັ້ງວັນທີ 27 ເດືອນ 4 2022 ວາລະທີໜຶ່ງ ໄດ້ລະບຸໄວ້ວ່າ ອາຍຸການຂອງບັນດາສະພາບໍລິຫານຂອງບໍລິສັດທັງໝົດມີກຳນົດ 2 ປີ, ໂດຍເລີ່ມແຕ່ວັນທີທີ່ກອງປະຊຸມຜູ້ຖືຫຸ້ນປະຈຳປີ 2021 ດຳເນີນການເປັນຕົ້ນມາ, ຊຶ່ງມາຮອດປັດຈຸບັນເຫັນວ່າອາຍຸການຂອງກຳມະການສະພາບໍລິຫານບາງທ່ານກໍໄດ້ປະຕິບັດວຽກງານຄົບວາລະ 2 ປີແລ້ວ. ສະເໜີກອງປະຊຸມພິຈາລະນາແຕ່ງຕັ້ງຮອງປະທານສະພາບໍລິຫານ ແລະ ກຳມະການບາງທ່ານຜູ້ໃໝ່ ເພື່ອປ່ຽນແທນຜູ້ເກົ່າທີ່ປະຕິບັດວຽກງານຄົບວາລະແລ້ວ ສືບຕໍ່ປະຕິບັດວຽກງານອີກວາລະໜຶ່ງ. ຊີວະປະຫວັດຫຍໍ້ຂອງບັນດາທ່ານສະພາບໍລິຫານແຕ່ລະທ່ານ ໄດ້ມີລາຍລະອຽດໃນເອກະສານຄັດຕິດ ທີ່ໄດ້ຄັດຕິດມາພ້ອມກັບໜັງສືແຈ້ງເຊີນ ໂດຍມີລາຍຊື່ດັ່ງນີ້. ໜຶ່ງ ທ່ານ ວົງສະກຸນ ຍິ່ງຍົງ ຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ແລະ ລວມທັງເປັນຜູ້ອຳນວຍການໃຫຍ່ບໍລິສັດຜະລິດໄຟຟ້າລາວມະຫາຊົນ ເປັນຮອງປະທານສະພາບໍລິຫານ. ສອງ ທ່ານ ສົມພິດ ແກ້ວວິຈິດ ຫົວໜ້າກົມທຸລະກິດພະລັງງານ ກະຊວງພະລັງງານ ແລະ ບໍ່ແຮ່ ເປັນກຳມະການສະພາບໍລິຫານ ສືບຕໍ່ອີກວາລະໜຶ່ງ. ສາມ ທ່ານ ຊົນລະວິດ ວິນິດໄສ ຜູ້ອຳນວຍການບໍລິສັດຣາຊລາວບໍລິການຈຳກັດ ເປັນກຳມະການສະພາບໍລິຫານ ສືບຕໍ່ອີກວາລະໜຶ່ງ. ສີ່ ທ່ານ ຄຳມູນ ວິພົງໄຊ ອະດີດຮອງລັດຖະມົນຕີກະຊວງພາຍໃນ ເປັນກຳມະການສະພາບໍລິຫານອິດສະຫຼະ ສືບຕໍ່ອີກວາລະໜຶ່ງ. ຫ້າ ທ່ານ ຄຳແກ້ວ ວິສີສົມບັດ ຫົວໜ້າກົມບໍລິການທະນາຄານ ທະນາຄານແຫ່ງ ສປປ ລາວ ເປັນກຳມະການສະພາບໍລິຫານອິດສະຫຼະ ສືບຕໍ່ອີກວາລະໜຶ່ງ. ຫົກ ທ່ານ ປອ ພັນທະກິດ ອ່ອນພັນດາລາ ເປັນກຳມະການສະພາບໍລິຫານອິດສະຫຼະ ສືບຕໍ່ອີກວາລະໜຶ່ງ. ເຈັດ ທ່ານ ພົງສະຫວັດ ເສນາພວນ ປະທານສະພາບໍລິຫານບໍລິສັດພົງຊັບທະວີກໍ່ສ້າງຂົວທາງຈຳກັດຜູ້ດຽວ ພົ້ນຕຳແໜ່ງການເປັນກຳມະການສະພາບໍລິຫານ ແລະ ແປດ ທ່ານ ສົມລັດ ເມກອາກາດ ຜູ້ອຳນວຍການບໍລິສັດພົງຊັບທະວີກໍ່ສ້າງຂົວທາງຈຳກັດຜູ້ດຽວ ພົ້ນຕຳແໜ່ງການເປັນກຳມະການສະພາບໍລິຫານ. ສະເໜີກຳນົດລາຍຊື່ຜູ້ອຳນວຍການທີ່ມີອຳນາດລົງລາຍເຊັນຜູກພັນບໍລິສັດດັ່ງນີ້. ໜຶ່ງ ປະທານສະພາບໍລິຫານ ຫຼື ຮອງປະທານສະພາບໍລິຫານ ຫຼື ຜູ້ອຳນວຍການໃຫຍ່ເປັນຜູ້ລົງລາຍເຊັນ ແລະ ປະທັບກາບໍລິສັດແຕ່ພຽງຜູ້ດຽວ ຫຼື ໃຫ້ຜູ້ອຳນວຍການທ່ານອື່ນສອງທ່ານລົງລາຍເຊັນຮ່ວມກັນ ແລະ ປະທັບກາບໍລິສັດ ແລະ ກຳນົດອາຍຸຂອງກຳມະການສະພາບໍລິຫານທັງໝົດບໍ່ເກີນ 2 ປີ, ໂດຍເລີ່ມແຕ່ມື້ກອງປະຊຸມສາມັນຜູ້ຖືຫຸ້ນປະຈຳປີ 2023 ເປັນຕົ້ນໄປ. ສະພາບໍລິຫານພິຈາລະນາຢ່າງລະອຽດແລ້ວ ເຫັນດີໃຫ້ກອງປະຊຸມຜູ້ຖືຫຸ້ນຮັບຮອງເອົາການແຕ່ງຕັ້ງຮອງປະທານສະພາບໍລິຫານ, ກຳມະການສະພາບໍລິຫານບາງທ່ານທີ່ຄົບອາຍຸການ ແລະ ການກຳນົດອາຍຸການຂອງບັນດາກຳມະການສະພາບໍລິຫານບໍລິສັດ ລວມທັງການມອບອຳນາດດັ່ງກ່າວ. ກົດໝາຍວ່າດ້ວຍວິສາຫະກິດໄດ້ກຳນົດໄວ້ວ່າ ວາລະນີ້ຕ້ອງລົງມະຕິຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສຽງທີ່ເຂົ້າຮ່ວມກອງປະຊຸມ. ຕໍ່ໄປເຊີນທ່ານປະທານດຳເນີນກອງປະຊຸມຕໍ່. ຂອບໃຈທ່ານ ວົງສະກຸນ. ຂໍເຊີນບັນດາທ່ານ ຖ້າມີຄຳຖາມໃດເພີ່ມເຕີມເນາະ ກໍສາມາດຍົກມື ຫຼື ມາຕັ້ງຄຳຖາມກັບພວກເຮົາຕື່ມ. ຂໍເຊີນເປີດເວທີໃຫ້ບັນດາທ່ານສາມາດສອບຖາມ. ສະບາຍດີ. ຂໍຮຽນທີ່ປະຊຸມ. ຂ້າພະເຈົ້າຊື່ ສີສະຫວັດ ເມືອງສະຫວັນ ຕາງໜ້າຈາກເບື້ອງທະນາຄານການຄ້າຕ່າງປະເທດລາວມະຫາຊົນ ໄດ້ຮັບການມອບໝາຍໃຫ້ເປັນຕົວແທນມາເຂົ້າຮ່ວມກອງປະຊຸມ ແລະ ກໍມີຄຳເຫັນໃນກອງປະຊຸມ. ຕໍ່ກັບວາລະທີແປດທີ່ທາງທ່ານຜູ້ອຳນວຍການໃຫຍ່ໄດ້ນຳສະເໜີເນາະ, ຂ້າພະເຈົ້າຂໍອະນຸຍາດສອບຖາມ ແລ້ວກໍໃຫ້ທາງທ່ານປະທານ ຫຼືວ່າຄະນະປະທານອະທິບາຍຊີ້ແຈງເພີ່ມຕື່ມກ່ຽວກັບການຕົກລົງເຫັນດີແຕ່ງຕັ້ງທ່ານຜູ້ອຳນວຍການໃຫຍ່ເນາະ ເຊິ່ງວ່າເປັນຮອງປະທານສະພາບໍລິຫານ, ເຊິ່ງວ່າອີງຕາມຂໍ້ຕົກລົງວ່າດ້ວຍສະພາບໍລິຫານຂອງຄະນະກຳມະການຄຸ້ມຄອງຫຼັກຊັບເນາະ ສະບັບເລກທີ 10/ຄຄສ ລົງວັນທີ 26 ເດືອນ 4 2019 ໄດ້ລະບຸວ່າ ຢູ່ໃນມາດຕາ 7 ປະທານ ແລະ ຮອງປະທານສະພາບໍລິຫານ ຕ້ອງແມ່ນສະມາຊິກທີ່ມີສ່ວນຮ່ວມໃນການບໍລິຫານຂອງບໍລິສັດ, ເຊິ່ງວ່າໃນນັ້ນເນາະ ໃນນິຍາມຄຳສັບຢູ່ມາດຕາ 3 ອະທິບາຍໄວ້ວ່າເນາະ ສະມາຊິກທີ່ມີສ່ວນຮ່ວມໃນການບໍລິຫານ ຫຼືວ່າ Executive Directors ເນາະ ໝາຍເຖິງສະມາຊິກສະພາບໍລິຫານຂອງບໍລິສັດທີ່ດຳລົງຕຳແໜ່ງເປັນຄະນະອຳນວຍການ ຫຼື ພະນັກງານທີ່ດຳລົງຕຳແໜ່ງຂັ້ນພະແນກ ຫຼື ທຽບເທົ່າທີ່ກ່ຽວຂ້ອງຂອງບໍລິສັດ. ເຊິ່ງວ່າໃນນີ້ເນາະ ຄືທ່ານ ຕາມທີ່ວາລະທີ 8 ໄດ້ນຳສະເໜີ ກໍຄືສະເໜີໃຫ້ທ່ານ ວົງສະກຸນ ຍິ່ງຍົງ ເນາະ ເຊິ່ງເປັນຜູ້ອຳນວຍການໃຫຍ່ຂອງລັດວິສາຫະກິດໄຟຟ້າລາວ ແລະ ທັງເປັນຜູ້ອຳນວຍການໃຫຍ່ຂອງບໍລິສັດຜະລິດໄຟຟ້າລາວມະຫາຊົນ ເປັນຮອງປະທານສະພາບໍລິຫານ. ເຊິ່ງວ່າໃນຈຸດນີ້ເນາະ ບໍ່ແນ່ໃຈວ່າທາງຂັ້ນກອງປະຊຸມສະພາບໍລິຫານຄົ້ນຄວ້າພິຈາລະນາໃນຂັ້ນຕົ້ນຫັ້ນ ເຮົາໄດ້ເບິ່ງເລື່ອງໂຕການຂັດແຍ່ງຜົນປະໂຫຍດ ຫຼື ໂຕ conflict of interest ຄືແນວໃດເນາະ ເພາະວ່າໃນຈຸດນີ້ຖ້າວ່າອີງຕາມຂໍ້ຕົກລົງກໍຄືວ່າບໍ່ສາມາດຈະນຳສະເໜີເປັນຮອງປະທານສະພາບໍລິຫານ. ເຈົ້າ ຂໍໃຫ້ຄະນະປະທານເນາະ ອະທິບາຍຊີ້ແຈງຈຸດນີ້ເພີ່ມຕື່ມ. ເຈົ້າ ຂໍຂອບໃຈ. ຂອບໃຈເນາະ ທ່ານຜູ້ຕາງໜ້າຈາກທະນາຄານການຄ້າຕ່າງປະເທດລາວມະຫາຊົນ. ກະແນ່ນອນວ່າມັນມີນິຕິກຳທີ່ໄດ້ມີການກຳນົດຫຼັກການຢູ່ໃນຫັ້ນເນາະ ກະອີງໃສ່ລະບຽບການໂຕນັ້ນ ກະແນ່ນອນຄຳວ່າເຍືອງໃສ່ກັບໜ້າທີ່ຕຳແໜ່ງເນາະ ທີ່ໄດ້ມີການປະກອບເຂົ້າເປັນທັງຄະນະຜູ້ອຳນວຍການ ແລະກະຄະນະສະພາບໍລິຫານນີ້ ໂດຍສະເພາະແມ່ນທາງຮອງປະທານສະພາບໍລິຫານທີ່ໄດ້ມີການສະເໜີນີ້ ກະໄປຕາມຫຼັກການທີ່ໄດ້ມີການປະຕິບັດຜ່ານມາ ກະຄື ໜຶ່ງລະແມ່ນກະເປັນຕາງໜ້າຜູ້ຖືຫຸ້ນເນາະ ຢູ່ໃນຫັ້ນ, ສອງມາກະມີສ່ວນຮ່ວມໃນການບໍລິຫານຄືວ່າຫັ້ນແຫຼະ. ສະນັ້ນແລ້ວ ໄຟຟ້າລາວປັດຈຸບັນນີ້ກະຖືຫຸ້ນສ່ວນໃຫຍ່ເນາະ ຢູ່ໃນບໍລິສັດຜະລິດໄຟຟ້າລາວມະຫາຊົນ. ແນ່ນອນວ່າຈະຕ້ອງໄດ້ປະກອບຢ່າງໜ້ອຍສອງທ່ານນັ້ນແຫຼະ ເອີ້ນວ່າເປັນຮອງຜູ້ອຳນວຍການ ທັງເປັນຜູ້ອຳນວຍການ ແລ້ວກະທັງເປັນຮອງປະທານສະພາບໍລິຫານຕາມຫຼັກການ. ອັນນັ້ນແມ່ນຫຼັກການທີ່ພວກເຮົາໄດ້ມີການພິຈາລະນາຢູ່ໃນກອງປະຊຸມປະທານສະພາບໍລິຫານເນາະ. ກະແນ່ນອນວ່າຜູ້ອຳນວຍການໃຫຍ່ຂອງລັດວິສາຫະກິດໄຟຟ້າລາວ ກະຄືຕ້ອງເປັນຮອງປະທານ ໃນຫຼັກການນັ້ນແຫຼະ ກະຄືຕ້ອງໄດ້ເປັນຮອງປະທານສະພາບໍລິຫານຂອງບໍລິສັດຜະລິດໄຟຟ້າລາວມະຫາຊົນ ໃນນາມທີ່ເປັນຜູ້ຖືຫຸ້ນລາຍໃຫຍ່ຢູ່ໃນບໍລິສັດ. ອັນນັ້ນເປັນຫຼັກການໃຫຍ່ທີ່ພວກເຮົາໄດ້ມີການພິຈາລະນາ ແຕ່ເນື່ອງຈາກວ່າການດຳລົງຕຳແໜ່ງ ແນ່ນອນວ່າກະທັງສອງດ້ານເນາະ ດ້ານໜຶ່ງກະເປັນທັງປະທານຜູ້ອຳນວຍການໃຫຍ່ບໍລິສັດຜະລິດໄຟຟ້າລາວມະຫາຊົນ ກະລວມໄປເຖິງຂອງໄຟຟ້າລາວພ້ອມ ກະນອນຢູ່ໃນຫຼັກການທີ່ມີສ່ວນຮ່ວມທັງສອງເນາະ ຢູ່ໃນການບໍລິຫານຂອງສະພາບໍລິຫານຂອງພວກເຮົາ. ກະຊັ້ນແຫຼະ ກະຈຶ່ງສະເໜີເນາະ ໃຫ້ບັນດາທ່ານຜູ້ຖືຫຸ້ນນີ້ພິຈາລະນາຕໍ່ກັບການຄົ້ນຄວ້າດັ່ງກ່າວນີ້ເນາະ. ຂ້າພະເຈົ້າກະຄິດວ່າກະໄປຕາມລະບຽບທີ່ໄດ້ມີການຈັດຕັ້ງປະຕິບັດໂດຍປົກກະຕິຜ່ານມາຢູ່ແລ້ວ. ຖ້າບໍ່ຮູ້ວ່າທ່ານຫາກມີຄຳຖາມເພີ່ມເຕີມ ຫຼືວ່າມີຂໍ້ສົງໄສອັນໃດຕື່ມ ກະອາດຈະຍົກຂຶ້ນມາຕື່ມໄດ້. ບໍ່ຮູ້ວ່າຂ້າພະເຈົ້າໄດ້ອະທິບາຍເປັນອີ່ຫຍັງຈະແຈ້ງແລ້ວບໍ່ ຫຼືວ່າມີອັນໃດທີ່ຍັງບໍ່ທັນຈະແຈ້ງ ຫຼືວ່າບັນດາທ່ານໃນຄະນະສະພາບໍລິຫານ ຫາກວ່າມີທ່ານໃດຈະມີຄຳເຫັນເພີ່ມເຕີມ ກະອາດຈະໃຫ້ຂໍ້ມູນຕື່ມເນາະ. ຂໍເຊີນບັນດາທ່ານມີຕື່ມບໍ່ ຫຼືວ່າທາງຜູ້ຕາງໜ້າທະນາຄານການຄ້າມີຄຳຖາມຫຍັງຕື່ມຕໍ່ກັບບັນຫານີ້ ຫຼືວ່າທ່ານອື່ນເນາະ ກະສາມາດຄຳຖາມຕື່ມໄດ້. ຄັນບໍ່ມີເພີ່ມເຕີມເນາະ ອັນນັ້ນກະເປັນຂໍ້ສະເໜີເພື່ອໃຫ້ບັນດາທ່ານຜູ້ຖືຫຸ້ນເນາະ ພິຈາລະນາຕາມທີ່ຄະນະຮັບຜິດຊອບ ຫຼືວ່າຄະນະສະພາບໍລິຫານຂອງພວກເຮົາໄດ້ມີການຄົ້ນຄວ້າ ກະອີງໃສ່ລະບຽບຫຼັກການນັ້ນແຫຼະ ທັງໝົດທີ່ໄດ້ມີການຄົ້ນຄວ້າຜ່ານມາຫັ້ນ. ກະຊັ້ນ ຄັນຖ້າບໍ່ມີຄຳຖາມໃດເພີ່ມເຕີມແລ້ວເນາະ ຂ້າພະເຈົ້າສະເໜີໃຫ້ກອງປະຊຸມພິຈາລະນາຮັບຮອງການແຕ່ງຕັ້ງຮອງປະທານສະພາບໍລິຫານ ບັນດາທ່ານໃນກຳມະການສະພາບໍລິຫານ ເພື່ອປ່ຽນແທນຜູ້ທີ່ຄົບອາຍຸການ ແລ້ວກະໃນນີ້ກອງປະຊຸມກະຈະໄດ້ມີການລົງມະຕິອະນຸມັດດ້ວຍຄະແນນສຽງຫຼາຍກວ່າເຄິ່ງໜຶ່ງຂຶ້ນໄປຂອງຈຳນວນສຽງທີ່ເຂົ້າຮ່ວມ. ສຳລັບບັນດາທ່ານຜູ້ຖືຫຸ້ນທ່ານໃດທີ່ເຂົ້າຮ່ວມແບບຊ້ອງໜ້າ ສາມາດຍົກບັດເນາະ ເພື່ອສະແດງສຽງທີ່ບໍ່ເຫັນດີ ເພື່ອໃຫ້ກອງປະຊຸມ ຫຼືວ່າຄະນະຮັບຜິດຊອບຂອງພວກເຮົາໄດ້ເກັບບັດລົງຄະແນນສຽງຈາກທ່ານ ແລະ ສຳລັບທ່ານຜູ້ຖືຫຸ້ນທ່ານໃດທີ່ເຂົ້າຮ່ວມໃນທາງອອນລາຍ ກໍສາມາດກົດເຫັນດີ ຫຼື ບໍ່ເຫັນດີຕາມລະບຽບການນັ້ນໄດ້ເນາະ. ຂໍເຊີນບັນດາທ່ານລົງຄະແນນສຽງ. ພະເຈົ້າຂໍອະນຸຍາດສະຫຼຸບ ແລະກະປະກາດຜົນຂອງການລົງຄະແນນສຽງຄືດັ່ງນີ້. ໜຶ່ງ ເຫັນດີ ໃນຈຳນວນສຽງທັງໝົດ 1522,592,456 ສຽງ ຫຼືວ່າຫຸ້ນ ທຽບເທົ່າ 100% ທຽບໃສ່ຈຳນວນຫຸ້ນທີ່ ຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ສອງ ບໍ່ເຫັນດີ 0 ສຽງ ຫຼືວ່າ 0 ຫຸ້ນ ເທົ່າກັບ 0% ທຽບໃສ່ຈຳນວນຫຸ້ນຂອງຜູ້ຖືຫຸ້ນທີ່ເຂົ້າຮ່ວມກອງປະຊຸມ. ສະນັ້ນ ຂ້າພະເຈົ້າຂໍສະຫຼຸບວ່າ ກອງປະຊຸມໄດ້ມີມະຕິເປັນເອກະພາບຮັບຮອງການແຕ່ງຕັ້ງປະທານສະພາບໍລິຫານ ຮອງປະທານສະພາບໍລິຫານ ແລະ ກຳມະການສະພາບໍລິຫານ ເພື່ອປ່ຽນແທນຜູ້ທີ່ຄົບອາຍຸການ ໂດຍຄະແນນສຽງທັງໝົດ 1522,592,456 ສຽງ ຫຼືວ່າຫຸ້ນ ໂດຍຖືວ່າທຽບເທົ່າ 100% ຂອງຈຳນວນສຽງທັງໝົດທີ່ເຂົ້າຮ່ວມກອງປະຊຸມ. ສະນັ້ນຂໍເຊີນທ່ານຜູ້ອຳນວຍການໃຫຍ່ນຳສະເໜີວາລະຕໍ່ໄປ.